ຖະກະຖາທຳໃນຫົວຂໍ້ ຄວາມສຳຄັນຂອງພະສະມະນະທູດກັບວຽກງານເຜີຍແຜ່ພະພຸດທະສາສະໜາ. ຄຳວ່າພະສະມະນະທູດນີ້ແມ່ນຄຳທີ່ບັນຍັດໄວ້ຢູ່ໃນທຳມະນູນສົງລາວ. ທາງປະເທດພຸດທະສາສະໜາເພື່ອນບ້ານໃກ້ຄຽງ ເພິ່ນໃຊ້ຄຳວ່າພະທຳມະທູດ. ພະສະມະນະທູດກໍດີ ພະທຳມະທູດກໍດີ ແມ່ນມີຄວາມໝາຍອັນດຽວກັນ. ທາງ ສປປ ລາວ ພະພຸດທະສາສະໜາ ສປປ ລາວ ໃນທຳມະນູນສົງວ່າພະສະມະນະທູດ ແປຄວາມວ່າໝາຍເຖິງພະສົງຜູ້ເປັນເໝືອນກັນກັບທູດ ອັນນຳສຸກສັນຕິອອກໄປສູ່ສັງຄົມ. ສະມະນະແປວ່າສະຫງົບ, ສະຫງົບຈາກບາບ. ເພາະສະນັ້ນ ພະສະມະນະທູດແປວ່າພະຜູ້ເປັນທູດ ຜູ້ນຳເອົາພະທຳຄຳສັ່ງສອນຂອງອົງພະສຳມາສຳພຸດທະເຈົ້າ ອອກໄປເຜີຍແຜ່ສູ່ມວນຊົນ, ສູ່ສັງຄົມ, ສູ່ໂລກ ອັນນຳມາເຊິ່ງຄວາມສະຫງົບສຸກຮົ່ມເຢັນ. ອັນນີ້ຄືຄວາມໝາຍຂອງພະສະມະນະທູດ ຈຶ່ງມີຄວາມສຳຄັນເປັນຢ່າງຍິ່ງ. ທີນີ້ໃນພະພຸດທະສາສະໜາຂອງພວກເຮົາ ພະສະມະນະທູດໄດ້ແກ່ພະສົງ ອົງທີ່ບວດເຂົ້າມາໃນພະພຸດທະສາສະໜາ ແລ້ວບຳເພັນຕົນເປັນພະສະມະນະທູດ ອອກໄປເຜີຍແຜ່ຫຼັກພະທຳຄຳສັ່ງສອນຂອງພະພຸດທະສາສະໜາສູ່ມວນຊົນສູ່ສັງຄົມ. ເຊິ່ງພະສະມະນະທູດຍຸກທຳອິດ ແມ່ນໃນພັນສາທຳອິດຂອງພະສຳມາສຳພຸດທະເຈົ້າ. ເວລາພະອົງຊົງຕັດສະຮູ້ພະສຳໂພທິຍານໃນເດືອນ 6 ເພັງ ໄປສະແດງພະທຳມະຈັກກັບປະວັດຕະນະສູດທີ່ປ່າອິສິປະຕະນະມິຄະທາຍະວັນ ເມືອງພາລານະສີ, ປັດຈຸບັນຄືສາລະນາດ. ໄດ້ພະອະລະຫັນຫ້າອົງ ຄືປັນຈະວັກຄີຫົກທັງພະອົງ ແລະ ພະອົງກໍຈຳພັນສາຢູ່ຫັ້ນ. ການຕໍ່ມານີ້ມີຍະສະກຸນລະບຸດ ແລະ ສະຫາຍບວດທັງ 55 ທັງພະຍະສະກຸນລະບຸດ ແລະ ສະຫາຍ 55 ພະປັນຈະວັກຄີຫ້າ ແລະ ພະພຸດທະເຈົ້າອີກໜຶ່ງ ເປັນ 61 ອົງ. ເມື່ອອອກພັນສາແລ້ວ ພະອົງໄດ້ສົ່ງພະອະລະຫັນ ພະສົງ 60 ອົງນີ້ແຫຼະ ໄປເປັນສະມະນະທູດ ເຜີຍແຜ່ພຸດທະສາສະໜາຍຸກທຳອິດເລີຍ. ພະອົງຊົງມີພະດຳລັດຍາວເນາະ ແຕ່ວ່າຈະເອົາຫຍໍ້ໆມາໃນຄວາມໝາຍຂອງພະສະມະນະທູດວ່າ ຈະລັດຖະ ພິກຂະເວ ຈາລິກັງ ພະຫຸສະນະຫິຕາຍະ ພະຫຸສະນະສຸຂາຍະ ໂລການຸກຳປາຍະ ອັດຖາຍະ ຫິຕາຍະ ສຸຂາຍະ ເທວະມະນຸດສານັງ. ແປຄວາມເຮົາວ່າ ດູລາພິກຂຸທັງຫຼາຍ, ພວກທ່ານຈົ່ງຈາລິກໄປ, ຈົ່ງທ່ຽວໄປ, ຈາລິກໄປ ເພື່ອປະໂຫຍດແກ່ຊົນໝູ່ມາກ, ເພື່ອເກື້ອກູນແກ່ຊົນໝູ່ມາກ, ເພື່ອປະໂຫຍດ, ເພື່ອເກື້ອກູນ, ເພື່ອຄວາມສຸກ, ເພື່ອອະນຸເຄາະໂລກ, ໂລການຸກຳປາຍະ ເພື່ອອະນຸເຄາະໂລກ, ອັດຖາຍະ ຫິຕາຍະ ສຸຂາຍະ ເພື່ອປະໂຫຍດ, ເພື່ອເກື້ອກູນ, ເພື່ອຄວາມສຸກຂອງເທວະດາ ແລະ ມະນຸດທັງຫຼາຍ. ນັ້ນໝາຍເຖິງພະສະມະນະທູດຕ້ອງທຳໜ້າທີ່ໂຕນີ້. ຈາລິກໄປທ່ຽວໄປເພື່ອປະໂຫຍດ, ເພື່ອເກື້ອກູນ, ເພື່ອຄວາມສຸກຂອງເທວະດາ ແລະ ມະນຸດ, ເພື່ອອະນຸເຄາະໂລກ. ອັນນີ້ພະສະມະນະທູດຍຸກທຳອິດເລີຍ. ຫຼັງຈາກນັ້ນ ພະອົງຍັງກຳຊັບອີກວ່າ ພວກທ່ານຢ່າສູ່ໄປໃນທິດດຽວກັນ ຫຼື ຫົນທາງດຽວກັນເຖິງສອງອົງ, ແຈກຢາຍກັນໄປ, ໄປເຜີຍແຜ່ພະພຸດທະສາສະໜາ ເພື່ອໃຫ້ເກີດປະໂຫຍດສຸກແກ່ໂລກແກ່ສັງຄົມ. ນີ້ພະສະມະນະທູດຍຸກທຳອິດທີ່ປະຕິບັດໜ້າທີ່ ເຊິ່ງລ້ວນແຕ່ເປັນພະອະລະຫັນ. ອັນນີ້ພະສະມະນະທູດໃນອຸດົມຄະຕິ ເຮົາສາມາດວ່າສຸດຍອດພະສະມະນະທູດໃນອຸດົມຄະຕິນັ້ນແມ່ນຄືເຖິງຄວາມເປັນພະອະລະຫັນ. ເພາະສະນັ້ນ ມາໃນຍຸກກາງພຸດທະການ ຍັງມີເລື່ອງຂອງພະປຸນນະ. ຄູບາອາຈານອາດຈະເຄີຍໄດ້ອ່ານພະໄຕປິດົກຢູ່ໃນປຸນໂນວາທະສູດ ຄືນະ ໄປເບິ່ງໃນປະຫວັດຂອງພະປຸນນະ ພະປຸນນະ ສຸນາປະລັນຕະ ນີ້ພະ ຖ້າເອີ້ນຊື່ເຕັມໆນະ ພະປຸນນະສຸນາປະລັນຕະເຖລະ. ທິດທາງແຜນການວິທີການຂອງພະສະມະນະທູດ ຄວນກະທຳນີ້ ເອົາພະປຸນນະເປັນແບບຢ່າງ ແລະ ໂອວາດປະຕິໂມກ. ໂອວາດປະຕິໂມກນີ້ຄືຫົວໃຈຫຼັກການ ອຸດົມການວິທີການຂອງພະພຸດທະສາສະໜາ ຂອງພະສະມະນະທູດທີ່ຈະຕ້ອງອອກໄປເຜີຍແຜ່ພະພຸດທະສາສະໜາ ວ່າຕ້ອງເປັນແບບນີ້. ເອົາເວົ້າຫຼັກການຂອງວິທີການອຸດົມການຂອງພະສະມະນະທູດທີ່ຈະອອກໄປເຜີຍແຜ່ພະພຸດທະສາສະໜາຕາມຫຼັກໂອວາດປະຕິໂມກຢ່າງໃດ? ໂອວາດປະຕິໂມກແປວ່າຄຳສອນອັນເປັນຫຼັກ ອັນເປັນຫົວໃຈຂອງພະພຸດທະສາສະໜາ ກໍຄືຫຼັກການ. ພະສະມະນະທູດຕ້ອງຈັບຫຼັກການໄວ້ໃຫ້ດີ ພະສົງຜູ້ເປັນສະມະນະທູດນັ້ນແຫຼະ ເພາະວ່າທຸກອົງນີ້ເປັນສະມະນະທູດນຳກັນເບິດນັ້ນແຫຼະ. ພະສົງທີ່ບວດເຂົ້າມາແລ້ວ ບວດເຂົ້າມາແລ້ວປະຕິບັດຕົນກໍຄືສຶກສາຮ່ຳຮຽນ ເອີ້ນວ່າຄັນທະທຸລະ ຕໍ່ມາກໍວິປັດສະນາທຸລະ ຝຶກອົບຮົມຕົນ ບຳເພັນຕົນ. ເມື່ອສຶກສາຮ່ຳຮຽນ ຝຶກອົບຮົມປະຕິບັດຕົນແລ້ວ ເພິ່ນເອີ້ນວ່າໄດ້ບັນລຸປະໂຫຍດຕົນແລ້ວ ເອີ້ນວ່າອັດຕັດຖະ ບຳເພັນປະໂຫຍດຕົນ. ຕໍ່ໄປບາດນີ້ ປະລັດຖະ ບຳເພັນປະໂຫຍດຜູ້ອື່ນ ຄືອອກໄປສັ່ງສອນ ສັ່ງສອນສັງຄົມ ບຳເພັນຕົນເປັນພະສະມະນະທູດ. ສຳລັບອົງທີ່ບວດເຂົ້າມາໄດ້ໃນທາງພະພຸດທະສາສະໜາ ຕ້ອງຈັບຫຼັກການສາມປະການ ໃນໂອວາດປະຕິໂມກວ່າ ພະພຸດທະສາສະໜາມີຫຼັກການສອນ ໜຶ່ງ ໃຫ້ລະຈາກບາບທັງປວງ ຄວາມຊົ່ວທັງປວງໃຫ້ຫຼີກເວັ້ນບໍ່ກະທຳ. ສອງ ພະພຸດທະສາສະໜາມີຫຼັກການສອນໃຫ້ສ້າງແຕ່ຄວາມດີ ຫຼື ຕັ້ງຢູ່ໃນຄຸນຄວາມດີ ແລະ ສາມ ພະພຸດທະສາສະໜາມີຫຼັກການສອນໃຫ້ຊຳຮະຈິດໃຈຂອງຕົນເອງໃຫ້ບໍລິສຸດຜຸດຜ່ອງ. ຢ່າໄປລ້າງ ຢ່າໄປຊຳຮະຜູ້ອື່ນ ຢ່າໄປທຳໃຫ້ຜູ້ອື່ນເປັນຜູ້ບໍລິສຸດ, ທຳຕົວເອງໃຫ້ບໍລິສຸດ, ທຳໃຈຕົວເອງໃຫ້ບໍລິສຸດ. ນີ້ຄືຫຼັກການສາມປະການໃນທາງພະພຸດທະສາສະໜາ. ຕໍ່ໄປ ອຸດົມການ, ອຸດົມການຂອງພະພຸດທະສາສະໜາມີຫຍັງ? ໜຶ່ງ ຂັນຕິປະລະມັງ ຕະໂປຕິຕິກຂາ ມີຄວາມພຽນອົດທົນອົດກັ້ນ ເຊິ່ງເປັນສຸດຍອດແຫ່ງຕະບະ. ຂັນຕິນັ້ນຄືມີຄວາມອົດທົນອົດກັ້ນ. ຕໍ່ມາແມ່ນຫຍັງ? ນິບພານັງປະລະມັງ ວະທັນຕິພຸດທາ. ອຸດົມການພະພຸດທະສາສະໜາວ່າຕ້ອງເຖິງພະນິບພານ. ນິບພານເປັນທຳອັນສຸດຍອດທີ່ພະພຸດທະເຈົ້າທຸກໆພະອົງຊົງຕັດສະຮູ້ ແລ້ວກໍນຳໝູ່ສັດທັງຫຼາຍໃຫ້ຕັດສະຮູ້ໃຫ້ເຖິງເຊິ່ງພະນິບພານ. ໂຕນີ້ອຸດົມການໂຕນີ້ຕ້ອງຈັບຫຼັກໃຫ້ໝັ້ນ. ຕໍ່ມາວິທີການ, ວິທີການກໍຄື ອະນູປະວາໂທ ອະນູປະຄາໂຕ. ພະສົງຜູ້ເປັນພະສະມະນະທູດອອກໄປເຜີຍແຜ່ພຸດທະສາສະໜານີ້ ເບື້ອງຕົ້ນເລີຍເດ້ ອະນູປະວາໂທ ອະນູປະຄາໂຕ ແປວ່າຫຍັງ? ໜຶ່ງ ບໍ່ໄປກ່າວຮ້າຍ ບໍ່ໄປທຳຮ້າຍເຂົາ ບໍ່ໄປກ່າວຮ້າຍເຂົາ ແຕ່ວ່າໄປສອນທຳ ສອນຄວາມຮູ້ໃຫ້ແກ່ໝູ່ຊົນທັງຫຼາຍ, ສອນທຳ ສອນຄວາມຮູ້ໃຫ້ແກ່ ນຳເອົາຄວາມສຸກໄປໃຫ້ແກ່ສັງຄົມ. ໜ້າທີ່ຂອງພະສະມະນະທູດຂອງພະສົງນີ້ ຄືນຳເອົາຄວາມຮູ້ ຄວາມຈິງ ຄວາມດີງາມທີ່ເອີ້ນວ່າທຳມະ, ນຳເອົາທຳມະອອກໄປສູ່ສັງຄົມ ໃຫ້ສັງຄົມນີ້ໄດ້ຮູ້ ໄດ້ເຂົ້າເຖິງທຳມະ ໄດ້ເຂົ້າເຖິງຄວາມຈິງ ຄວາມຖືກຕ້ອງດີງາມ. ນີ້ຄຳວ່າທຳມະ ທຳມະໃນທາງພະພຸດທະສາສະໜານີ້ ໜຶ່ງ ຄວາມຈິງ, ສອງ ຄວາມຖືກຕ້ອງ, ສາມ ຄວາມດີງາມ. ຄວາມໝາຍຂອງທຳມະໃນພຸດທະສາສະໜາແບບນັ້ນ. ຖ້າໄປວ່າຄວາມດີຢ່າງດຽວນີ້ ຄວາມດີເປັນສິ່ງສົມມຸດ ກໍຍັງບໍ່ສົມບູນ ເພາະສັງຄົມໜຶ່ງວ່າ ສົມມຸດວ່າຄວາມດີຕ້ອງແບບນີ້ ຄວາມບໍ່ດີແບບນີ້ຫັ້ນນະ. ເພາະສະນັ້ນມັນຕ້ອງຄວບຄວາມຈິງ. ທີນີ້ຄວາມຈິງບາງຢ່າງ ມັນກໍບໍ່ຖືກຕ້ອງ ບໍ່ດີບໍ່ງາມ, ມັນບໍ່ດີງາມ ມັນກໍບໍ່ເປັນປະໂຫຍດ. ເພາະສະນັ້ນຕ້ອງເອົາດີງາມມາພ້ອມ. ເພາະສະນັ້ນທຳມະໃນພະພຸດທະສາສະໜາຈຶ່ງວ່າ ໜຶ່ງ ຄວາມຈິງ, ຄວາມຖືກຕ້ອງ ແລະ ຄວາມດີງາມ ເອີ້ນວ່າທຳມະ. ເອົາທຳມະຄືຄວາມຈິງ ຄວາມຖືກຕ້ອງ ດີງາມນີ້ ໄປສູ່ສັງຄົມ. ເມື່ອໃດສັງຄົມເຂົ້າເຖິງທຳມະຄືຄວາມຈິງ ຄວາມຖືກຕ້ອງ ດີງາມແລ້ວ ພະສະມະນະທູດກໍຈາກໄປເດ້. ອັນນີ້ຄືໜ້າທີ່ຂອງພະສະມະນະທູດ ທີ່ຈະຕ້ອງໄປນຳເອົາຄວາມສຸກໃຫ້ໄປແກ່ໂລກແກ່ສັງຄົມ. ນີ້ຈຶ່ງເບື້ອງຕົ້ນຈຶ່ງບໍ່ໄປກ່າວຮ້າຍ ບໍ່ໄປທຳຮ້າຍ. ວິທີການ ອະນຸປະວາໂທ ອະນຸປະຄາໂຕ ບໍ່ຕ້ອງໄປໂຈມຕີໃຜ ບໍ່ຕ້ອງໄປກ່າວຮ້າຍໃຜ ບໍ່ຕ້ອງໄປບຽດບຽນທຳຮ້າຍ. ຫຼັງຈາກນັ້ນ ປາຕິໂມກເຂຈະສັງວະໂລ ພະສະມະນະທູດຕ້ອງຍຶດຢູ່ໃນຫຼັກປະຕິບັດຂອງຕົນເອງ ກໍຄືລະບຽບວິໄນ ແປຕາມພາສາຄືສັງລວມໃນພະປາຕິໂມກ. ພະສະມະນະທູດຕ້ອງຢູ່ໃນລະບຽບວິໄນ ສິນຂອງຕົນເອງ ຈັບໄວ້ໃຫ້ໝັ້ນ. ໝາຍຄວາມວ່າຢ່າແພ້ໄພຕົວເອງ. ບາງຄັ້ງນີ້ເຮົາໄປສອນໂລກ ສອນສັງຄົມ ໃຫ້ຄວາມຮູ້ແກ່ຄົນອື່ນໄດ້ ແຕ່ວ່າສອນຕົວເອງບໍ່ໄດ້ ແພ້ໄພຕົວເອງນີ້ກໍບໍ່ໄດ້. ເພາະສະນັ້ນ ພະສະມະນະທູດ ຕໍ່ມາວິທີການທີສອງນີ້ຕ້ອງ ປາຕິໂມກເຂຈະສັງວະໂລ ຕ້ອງຮັກສາລະວັງໃນລະບຽບວິໄນຕົວເອງ ຢ່າໃຫ້ແພ້ໄພຕົວເອງ. ໂດຍສະເພາະພະສົງແມ່ນບໍ່ ເວລາອອກໄປເຜີຍແຜ່ທຳ ແພ້ໄພຕົວເອງຄືຈັ່ງໃດ? ແພ້ໄພໜຶ່ງ ຖ້າພະສົງເຮົານີ້ກໍເລື່ອງຜູ້ຍິງແມ່ນບໍ່? ຕໍ່ມາກໍເລື່ອງລາບສັກກາລະຫັ້ນນະ ຈົນສຸດທ້າຍກໍຕ້ອງໄດ້ເກີດບັນຫາລາສິກຂາ ລາເພດ ອີ່ຫຍັງອີ່ຫຍັງໄປເນາະ ຫັ້ນນະ ມັນຈະເກີດເປັນບັນຫາຈັ່ງຊັ້ນ. ເພາະສະນັ້ນຕ້ອງໄດ້ສັງລວມລະມັດລະວັງ ສັງລວມຕົນເອງ. ທີນີ້ຕໍ່ໄປບັດນີ້ ປັນຕັນຈະສະຍະນາສະນັງ ຕ້ອງການດຳເນີນວຽກງານອັນຍິ່ງໃຫຍ່ຂອງພະສະມະນະທູດ ຄືຜູ້ນຳທຳສູ່ສັງຄົມນີ້ ຕ້ອງຢູ່ໃນສະຖານທີ່ເໝາະສົມ. ສະຖານທີ່ເໝາະສົມຄືບ່ອນໃດ? ຄືບ່ອນທີ່ມັນສະຫງົບສະຫງັດ ເໝາະແກ່ການທີ່ຈະໃຊ້ຄວາມຄິດອັນເລິກເຊິ່ງ. ຖ້າຢູ່ໃນສະຖານທີ່ບໍ່ເໝາະສົມ ມັນວຸ່ນ ມັນວາຍ ມັນກະທຶກຄຶກໂຄມ ນີ້ກໍບໍ່ໄດ້ເດ້. ການທີ່ຈະໃຊ້ຄວາມຄິດອັນເລິກເຊິ່ງໄດ້ ມັນຕ້ອງຢູ່ໃນສະຖານທີ່ສະຫງັດ. ເປັນຫຍັງເຈົ້າຊາຍສິດທັດຖະຈຶ່ງອອກຈາກວັງບວດ? ເພາະວ່າຢູ່ໃນວັງມັນມີຄວາມສຸກຫຼາຍ, ມັນມີແຕ່ເລື່ອງສະໜຸກສຸກສະໜານ, ມີແຕ່ເລື່ອງມ່ວນຊື່ນ. ການທີ່ຈະໄປໃຊ້ຄວາມຄິດເລິກເຊິ່ງບໍ່ໄດ້ເລີຍ. ເພາະສະນັ້ນ ພະຜູ້ທຳງານທາງດ້ານນຳເອົາຄຳສັ່ງສອນອັນເລິກເຊິ່ງ, ຄວາມສຸກອັນເລິກເຊິ່ງໄປໃຫ້ສັງຄົມນີ້ ຕ້ອງຢູ່ໃນສະຖານທີ່ອັນເໝາະສົມ ແລະ ເກື້ອໜູນສະພາບແວດລ້ອມ, ເກື້ອໜູນແກ່ການປະຕິບັດອັນເລິກເຊິ່ງ, ຄວາມຄິດອັນເລິກເຊິ່ງໄດ້. ຕໍ່ມາແລ້ວຫຍັງບາດນີ້? ປັນຕັນຈັນຕະຈາສະຍະນາຍະນັງເນາະ, ການຢູ່ໃນບ່ອນສະຫງົບສະຫງັດ. ມັດຕັນຍຸຕາຈະພັດຕັດສະມິງ ຮູ້ປະມານໃນການບໍລິໂພກພ້ອມເດ້. ນີ້ ໂຕນີ້ກໍເປັນເລື່ອງທີ່ສຳຄັນ. ຕໍ່ມາຈັ່ງແມ່ນ ອະທິຈິດເຕຈະອາໂຍໂຄ ຜູ້ທີ່ບຳເພັນວຽກພະສະມະນະທູດນີ້ ຕ້ອງຮູ້ຈັກພັດທະນາຈິດຂອງຕົວເອງໃຫ້ມັນສູງຍິ່ງຂຶ້ນໄປເລື້ອຍ. ເພື່ອຫຍັງ? ຄືໄດ້ເວົ້າແລ້ວ ເພື່ອຈະບໍ່ໄດ້ແພ້ໄພຕົວເອງ. ນີ້ຫຼັກການ ອຸດົມການ ວິທີການພະສະມະນະທູດ ນີ້ໃນຫຼັກການຕົວນີ້ແລ້ວ ມີພະປຸນນະເປັນແບບຢ່າງໃນສະໄໝພຸດທະການ. ເຮົາໄປເບິ່ງໃນປຸນໂນວາທະສູດ ວ່າດ້ວຍພະປຸນນະ. ພະປຸນນະນີ້ເປັນຄົນສຸນາປະຣັນຕະ ຕາມອັດຖະກະຖານີ້ເພິ່ນເວົ້າວ່າແມ່ນຄົນທາງເຮົາພີ້ເດ້ ທາງສຸວັນນະພູມພີ້. ເພິ່ນເປັນພໍ່ຄ້າ ພໍ່ຄ້າລະໄປຄ້າຂາຍຢູ່ທີ່ຊົມພູທະວີບ. ຕໍ່ໄປລະໄປໄດ້ຟັງທຳຈາກພະພຸດທະເຈົ້າ ເກີດຄວາມເຫຼື້ອມໃສສັດທາ ຂໍບວດ ບວດໃນພະພຸດທະສາສະໜາ. ບວດລະເພິ່ນປະຕິບັດທຳ ເພິ່ນບໍ່ບັນລຸທຳນະ ເພິ່ນເລີຍໄປຂໍລາພະພຸດທະເຈົ້າວ່າ ບ່ອນຂ້ານ້ອຍປະຕິບັດທຳຢູ່ນີ້ມັນບໍ່ສະດວກ ຢາກກັບຄືນໄປປະຕິບັດທຳຢູ່ບ້ານເກີດ ຂໍພະອົງຈົ່ງໃຫ້ໂອວາດ. ພະພຸດທະເຈົ້າໃຫ້ໂອວາດງ່າຍໆໜຶ່ງເດ້ ເພິ່ນໃຫ້ໂອວາດນະ ຢູ່ໃນປຸນໂນວາທະສູດ ຄູບາອາຈານໄປເບິ່ງ ເພິ່ນວ່າ ເພິ່ນໃຫ້ໂອວາດ ໜຶ່ງ ຕາ ຫູ ດັງ ລີ້ນ ກາຍ ໃຈນີ້ ເມື່ອໃດຕາກະທົບກັບຮູບ ຫູກະທົບກັບສຽງ ດັງກະທົບກັບກິ່ນ ລີ້ນກະທົບກັບລົດ ກາຍສຳຜັດກັບຖືກຕ້ອງ ຖືກ ຮ້ອນເຢັນ ຮ້ອນອ່ອນແຂງ ໃຈກະທົບກັບອາລົມຕ່າງໆ ບໍ່ໃຫ້ຈິດມັນໄປຍິນດີ ແລະ ຍິນຮ້າຍ. ມັນມີສອງເດ້ ໜຶ່ງຍິນດີ ສອງຍິນຮ້າຍ. ຍິນດີນະຄືຈັ່ງໃດ? ຮູບງາມ ສຽງມ່ວນ ກິ່ນຫອມ ແມ່ນບໍ່ລະ? ລົດແຊບ ສຳຜັດອ່ອນນວນ ອາລົມອັນຖືກໃຈ ໂຕນີ້ຄົນເຮົາຍິນດີ ທຸກໆຄົນຍິນດີ. ແຕ່ວ່າຍິນຮ້າຍເດ້ ຍິນຮ້າຍໝາຍເຖິງບໍ່ຢາກໄດ້ ບໍ່ຍິນດີນັ້ນແຫຼະ. ເມື່ອຮູບຂີ້ຮ້າຍ ສຽງບໍ່ມ່ວນ ຖືກກິ່ນເໝັນຈັ່ງຊີ້ນະ ເຮັດຈັ່ງໃດຖ້າວາງໃຈໄດ້ໃນໂຕນີ້ນະ ໜຶ່ງ ບໍ່ໃຫ້ຍິນດີ ສອງ ບໍ່ໃຫ້ຍິນຮ້າຍ ໃຫ້ໄປປະຕິບັດທຳເດ້ຈັ່ງຊີ້ນະ. ລາວຮັບຄຳໂອວາດນັ້ນນະວ່າ ຂ້ານ້ອຍຊິລາຄືນໄປບ້ານເກີດ ໄປປະຕິບັດທຳຢູ່ພຸ້ນ. ພະພຸດທະເຈົ້າຖາມວ່າ ປຸນນະ ທ່ານນີ້ຈະກັບໄປສູ່ອະສຸນາປະຣັນຕະນີ້ ເປັນປະຊາຊົນຢູ່ຫັ້ນ ຂະເຈົ້າເປັນຄົນປ່າເຖື່ອນ ເປັນຄົນປ່າຄົນດົງ ຂະເຈົ້າໂຫດຮ້າຍ ທ່ານຊິຢູ່ໄດ້ບໍ່? ຢູ່ໄດ້ຂ້ານ້ອຍ. ເອົາ ຖ້າເຈົ້າໄປແລ້ວເຂົາດ່າເຈົ້າເດຊັ້ນນະ? ດ່າວ່າບັກຫົວໂລ້ນຈັ່ງຊັ້ນຈັ່ງຊີ້ ບັກຂີ້ຂໍແມ່ນບໍ່ລະ? ເໝືອນອາດຈະມີຫັ້ນນະ. ຖ້າເຂົາດ່າເຈົ້າ ເຈົ້າຊິເຮັດຈັ່ງໃດ? ພະພຸດທະເຈົ້າຖາມ. ເຈົ້າຊິວາງໃຈຈັ່ງໃດ? ເພິ່ນວ່າ ຂ້ານ້ອຍຊິວາງໃຈຈັ່ງຊີ້ ດີແລ້ວເຂົາດ່າ ເຂົາຍັງບໍ່ຕີ ວ່າຊັ້ນນະ ເຂົາຍັງບໍ່ຝາມືໃສ່ ເພິ່ນວ່າ. ເອົາ ຖ້າວ່າພວກສຸນາປະຣັນຕະຝາມືຕົບ ຊິເຮັດຈັ່ງໃດ? ຂ້ານ້ອຍຊິຄິດວ່າ ດີແລ້ວເຂົາບໍ່ເອົາກ້ອນຫີນແກວ່ງໃສ່. ເອົາ ຖ້າເຂົາເອົາກ້ອນຫີນ ເອົາກ້ອນດິນແກວ່ງໃສ່ ເຈົ້າຊິວ່າເຮັດຈັ່ງໃດ? ຂ້ານ້ອຍຊິຄິດວ່າ ດີແລ້ວ ເຂົາຍັງເອົາແຕ່ກ້ອນຫີນແກວ່ງໃສ່ ເຂົາບໍ່ເອົາຄ້ອນໃສ່ຫົວ. ເພິ່ນວາງໃຈຈັ່ງຊັ້ນ. ເອົາ ຖ້າເຂົາເອົາຄ້ອນຟາດຫົວເລີຍ ເຈົ້າຊິເຮັດຈັ່ງໃດຊັ້ນນະ? ໂອ້ຍ ດີແລ້ວ ເຂົາເອົາຄ້ອນຟາດ ດີ ກໍຍັງດີ ດີກວ່າເຂົາເອົາມີດແທງ. ເອົາ ຖ້າເຂົາເອົາມີດແທງ ເຈົ້າເຮັດຈັ່ງໃດຊັ້ນນະ? ໂອ້ຍ ພະສາວົກທັງຫຼາຍນີ້ ພິຈາລະນາຮ່າງກາຍ ເກີດຄວາມເບື່ອຄວາມໜ່າຍ ແລ້ວຫາສາດຕາອາວຸດມາປົງຊີວິດໂຕເອງ. ຜູ້ຂ້ານີ້ບໍ່ຕ້ອງໄປຫາຍາກ ຜູ້ອື່ນມາຂ້າໃຫ້ ວ່າຊັ້ນນະ. ຂ້ານ້ອຍຊິວາງໃຈແບບນີ້. ເພິ່ນກໍເລີຍວ່າ ເພາະສະນັ້ນ ປຸນນະສາມາດໄປຢູ່ໃນສຸນາປະຣັນຕະ ເຊິ່ງມີປະຊາຊົນໂຫດຮ້າຍໄດ້. ນີ້ພະສະມະນະທູດ ຫຼື ພະສົງຜູ້ເປັນພະສະມະນະທູດ ເວລາອອກໄປເຜີຍແຜ່ພະພຸດທະສາສະໜານີ້ ຕ້ອງແບບພະປຸນນະນີ້ ບໍ່ໄປກ່າວຮ້າຍ ບໍ່ໄປທຳຮ້າຍ ວາງໃຈເປັນ ວາງໃຈໄດ້. ເພາະສະນັ້ນ ພະສະມະນະທູດຈຶ່ງມີອຸດົມຄະຕິຄື ໜຶ່ງ ວິລິຍະທຳ, ຂັນຕິທຳ ແລະ ສັນຕິທຳ. ວິລິຍະທຳຄືຄວາມພາກພຽນພະຍາຍາມ ອົບຮົມຕົນ. ຂັນຕິທຳມີຄວາມອົດທົນອົດກັ້ນ, ອົດທົນອົດກັ້ນທັງຕໍ່ຕົນເອງ ແລະ ຜູ້ອື່ນ. ແລະ ມີສັນຕິທຳຄືຕ້ອງມີທຳພາຍໃນ. ອັນນີ້ວ່າດ້ວຍພະສະມະນະທູດ. ທີນີ້ພະສະມະນະທູດມີຄວາມໝາຍຄວາມສຳຄັນຕໍ່ວຽກງານພະພຸດທະສາສະໜາຢ່າງໃດ? ອັນນີ້ເຮົາພັນລະນາບໍ່ໄດ້ເລີຍ ວ່າຍິ່ງໃຫຍ່. ພະສະມະນະທູດນີ້ຄືຜູ້ທີ່ມີບົດບາດສຳຄັນທີ່ສຸດ ທີ່ເຮັດໃຫ້ພະພຸດທະສາສະໜາດຳລົງຢູ່ ຫຼື ເສື່ອມໄປ. ບໍ່ແມ່ນແຕ່ກັບມະນຸດຢ່າງດຽວເດ້ ແມ່ນແຕ່ກັບເທວະດານະ. ເຮົາຕ້ອງຍອມຮັບວ່າພະພຸດທະສາສະໜາເຜີຍແຜ່ໄປທົ່ວໂລກນີ້ ຍ້ອນມີພະສະມະນະທູດ. ໃນຍຸກພະພຸດທະການນີ້ ພະສາວົກທັງຫຼາຍອອກໄປເຜີຍແຜ່ໃນເຂດບໍລິເວນຊົມພູທະວີບປະເທດອິນເດຍ. ມາເຖິງຍຸກພະເຈົ້າອະໂສກມະຫາລາດ ສົ່ງໄປຕ່າງປະເທດເລີຍບາດນີ້ ສົ່ງໄປເຖິງເກົ້າສາຍ ສາຍທີແປດມາສູ່ປະເທດລາວ. ພະໂສນະກັບພະອຸດຕະລະເປັນຫົວໜ້າ ພ້ອມດ້ວຍພະສົງ 20 ອົງ ໄດ້ມາສູ່ປະເທດລາວ ແລະ ພະເຈົ້າອະໂສກມະຫາລາດ ໄດ້ຮູ້ຈາກພະໂສນະອຸດຕະລະນີ້ວ່າມັນມີພະພຸດທະສາສະໜານີ້ມາໃນຍຸກສ້າງພະທາດ ອຸໂມງພະທາດຫຼວງ ໃນຍຸກພະຍາຈັນທະບູລີ. ເພາະສະນັ້ນເພິ່ນຈຶ່ງສົ່ງມາສຸວັນນະພູມ. ເພິ່ນຕ້ອງຮູ້ເລື່ອງນີ້ກ່ອນ. ຖ້າພະເຈົ້າອະໂສກມະຫາລາດບໍ່ຮູ້ ເພິ່ນບໍ່ສົ່ງມາ. ເໝືອນເພິ່ນສົ່ງໄປທາງຊາຍແດນຈີນ ຖືກພວກຄົນປ່າເຖື່ອນຂ້າພະສະມະນະທູດ ເພາະວ່າເຂົາເຈົ້າວ່າເປັນພວກສະປາຍ ເປັນພວກນັກສືບສອດແນມ. ໝາຍຄວາມວ່າພະພຸດທະສາສະໜາມັນບໍ່ໄປມີຢູ່ໃນນັ້ນ. ແຕ່ໃນສຸວັນນະພູມນີ້ມາໃນຍຸກສ້າງພະທາດພະນົມ, ມາໃນຍຸກສ້າງອຸໂມງພະທາດຫຼວງ. ພະເຈົ້າອະໂສກມະຫາລາດນີ້ຈຶ່ງສົ່ງພະໂສນະອຸດຕະລະ ແລະ ພະສົງມາຜາບຜີເສື້ອບົກ ຜີເສື້ອນ້ຳຢູ່ໃນບຶງທາດຫຼວງນີ້ນະ. ພວກຜີເສື້ອບົກ ຜີເສື້ອນ້ຳ ໜີລົງບຶງໃຫຍ່ໄປ. ຫຼັງຈາກນັ້ນຈຶ່ງສະແດງພົມສາລະສູດ. ພະເຈົ້າອະໂສກມະຫາລາດຈຶ່ງສະເດັດເອົານຳພະບໍລົມມະສາລີລິກະທາດມາປະດິດສະຖານເພີ່ມເຕີມຢູ່ທີ່ທາດຫຼວງເຮົານີ້. ເຮົາຈຶ່ງມີອັນເຈດີສີທຳມະຫາຍໂສກຢູ່ທາງດ້ານທິດຕາເວັນອອກຂອງພະທາດຫຼວງ. ອັນໃນຍຸກທີ່ພະສະມະນະທູດອອກໄປເຜີຍແຜ່ຢູ່ຕ່າງປະເທດ, ສາຍທີເກົ້າໄປສີລັງກາ. ເພິ່ນໄລ່ໄປແຕ່ສາຍທີໜຶ່ງ ທີສອງ ຂຶ້ນໄປພຸ້ນ ທັງແຖວອີຣານ ຕາເວັນອອກກາງ ລົງໃສ່ເອີຣົບ ຈົນເຂົ້າໄປຮອດຣັດເຊຍ. ອັນນີ້ໃນຍຸກພະເຈົ້າອະໂສກມະຫາລາດ. ພຸດທະສາສະໜາຈຶ່ງເຜີຍແຜ່ໄປທົ່ວໂລກ ເລີ່ມຕົ້ນມາຈາກພະເຈົ້າອະໂສກມະຫາລາດ, ຕໍ່ມາກໍແມ່ນພະເຈົ້າກະນິດສະກະມະຫາລາດ. ອັນນີ້ສາຍມະຫາຍານ ທີ່ພຸດທະສາສະໜາເຜີຍແຜ່ໄປໃນທົ່ວໂລກ. ອັນນີ້ໄດ້ຍ້ອນພະສະມະນະທູດ. ເພາະສະນັ້ນ ເພື່ອເວລາເຮົາມັນກະຈໍ້ເນາະ ກຳຊັບເຂົ້າເວລາວ່າ ມາເຖິງຍຸກສະໄໝລ້ານຊ້າງຂອງພວກເຮົາ, ພະເຈົ້າຟ້າງຸ່ມມະຫາລາດນີ້ ນຳເອົາພະພຸດທະສາສະໜາເຖລະວາດລັງກາວົງ ເຂົ້າມາສູ່ລາວເຮົາ. ພະສົງແຕ່ກ່ອນນີ້ໃນລ້ານຊ້າງນີ້ມີພະພຸດທະສາສະໜາຢູ່ໃນຍຸກຕົ້ນ, ແຕ່ວ່າມາເຖິງຍຸກຟູນັນເຈນລະ ຈົນຮອດພະນະຄອນນີ້ ມີການນັບຖືສາສະໜາພຣາມຮິນດູ ແລະ ປາຍຍຸກພະນະຄອນນັບຖືສາຍມະຫາຍານ. ເພາະສະນັ້ນຈຶ່ງມີການນັບຖືເທບພະເຈົ້າອີ່ຫຍັງຕ່າງໆຫຼາຍ, ທັງນັບຖືຜີ ນັບຖືຫຍັງແດ່. ເມື່ອພຸດທະສາສະໜາເຖລະວາດລັງກາວົງເລີ່ມຮຸ່ງເຮືອງຂຶ້ນ, ແຜ່ເຂົ້າມາທາງສຸວັນນະພູມ, ມາເຖິງຍຸກພະເຈົ້າຟ້າງຸ່ມນີ້ ເພິ່ນເອົາມາເລີຍ, ເອົາລັງກາວົງເຂົ້າມາຈາກກຳປູເຈຍ. ທີ່ຈິງພະລັງກາວົງເຂົ້າມາເຜີຍແຜ່ຢູ່ຍຸກພະນະຄອນກຳປູເຈຍ. ທີ່ມານັ້ນມີພະຂະເໝນອົງໜຶ່ງ ຄືພະມະຫາປາສະມັນຕະເຖລະ, ກະຫັ້ນເປັນພະລັງກາເບິດເດ້ ເຂົານັ້ນ. ພະມະຫາເທບລັງກາຫຼວງ, ພະນັດທິປັນຍາ, ພະອີ່ຫຍັງແມ່ນບໍ່ ເພິ່ນເຂົ້າມານຳ, ແມ່ນພະສີລັງກາທັງນັ້ນ ເຂົານັ້ນ ທີ່ເຂົ້າມາເຜີຍແຜ່ໃນອານາຈັກລ້ານຊ້າງ. ແຕ່ກ່ອນການສຶກສາມັນຍັງບໍ່ທົ່ວເຖິງ, ການສຶກສາມັນມີປະຈຳຕະກູນ ຕະກູນ ຕະກູນ, ໂດຍສະເພາະກໍຊົນຊັ້ນປົກຄອງໄດ້ເປັນຜູ້ສຶກສາ. ເໝືອນພວກເຮົາເຄີຍເບິ່ງໜັງຈີນ, ພວກຄໍໜັງຈີນບູຮານ, ວິຊາຕະກູນຕ້ວນ, ວິຊາຕະກູນນັ້ນຕະກູນນີ້ແມ່ນບໍ່? ເພາະວ່າມັນຍັງບໍ່ມີໂຮງຮຽນເດ້. ທີນີ້ພະສົງເຂົ້າມາເຜີຍແຜ່ປຶບ, ພະສົງນີ້ໄປສ້າງວັດ, ກໍຄືເປັນພະສະມະນະທູດອອກໄປສ້າງວັດ ສ້າງວັດ ສ້າງວັດ, ວັດກາຍເປັນໂຮງຮຽນເລີຍ. ຜູ້ໃດໄດ້ເຂົ້າບວດຮຽນຈຶ່ງຮູ້ໜັງສື, ຖ້າບໍ່ໄດ້ເຂົ້າບວດຮຽນກໍແມ່ນອ່ານໜັງສືບໍ່ໄດ້. ວັດຈຶ່ງຍັງເປັນທັງໂຮງຮຽນ, ຕໍ່ມາກໍມາເປັນຫຍັງບາດນີ້ນະ? ມາເປັນໂຮງໝໍ ເປັນອີ່ສັງ ທີ່ເພິ່ນເຮັດບົດວິໄຈ ເຮັດບົດວິເຄາະເພິ່ນອອກມາຫຼາຍວັດ ເປັນສະຖານທີ່ອີ່ສັງຫັ້ນນະ, ຄູບາອາຈານ ນັກວິຊາການເພິ່ນເຮັດຢູ່ນະ. ເພາະສະນັ້ນ ພຸດທະສາສະໜາໄດ້ເຜີຍແຜ່ໝັ້ນຄົງໃນລ້ານຊ້າງ, ປະຊາຊົນມີການສຶກສາ ຍ້ອນພະສະມະນະທູດນີ້ກໍ່ໃຫ້ເກີດກາຍເປັນຮີດຄອງປະເພນີ. ທີນີ້ມາເຖິງສະໄໝລ້ານຊ້າງຈະເລີນຮຸ່ງເຮືອງສຸດທາງດ້ານວິຊາການ ຄືຍຸກພະເຈົ້າສຸລິຍະວົງສາທຳມິກະລາດ. ເມື່ອເຖິງຍຸກພະເຈົ້າສຸລິຍະວົງສາທຳມິກະລາດນີ້ ຄຳພີດີກາ ພະໄຕຣປິດົກ ອີ່ຫຍັງຕ່າງໆ ຈະເລີນຮຸ່ງເຮືອງ ແລະ ມາເຖິງຍຸກສະໄໝຕໍ່ສູ້ກູ້ຊາດ ພະສົງເຮົານີ້ກໍອອກໄປຕໍ່ສູ້ກູ້ຊາດນຳຂະບວນການປະຕິວັດ ໄປໂຄສະນາອົບຮົມປະຊາຊົນໃຫ້ຮູ້ຈັກທິດທາງນະໂຍບາຍຂອງພັກຂອງລັດ. ນີ້ພະສົງກໍທຳໜ້າທີ່ໂຕນີ້. ມາເຖິງປັດຈຸບັນປະເທດຊາດເຂົ້າສູ່ການພັດທະນາ ໄດ້ປົດປ່ອຍເຂົ້າສູ່ການພັດທະນາ ພະສົງເຮົາກໍໃນຍຸກໂລກປັດຈຸບັນທີ່ມັນເປັນໂລກໝູ່ບ້ານດຽວກັນ ເພິ່ນເອີ້ນວ່າ globalization ຈຶ່ງຕ້ອງໄດ້ກະທຳໜ້າທີ່ທາງດ້ານວຽກການຕ່າງປະເທດນີ້ຫຼາຍຂຶ້ນ. ເພາະສະນັ້ນ ວຽກພະສະມະນະທູດຈຶ່ງເປັນວຽກອັນໜຶ່ງທີ່ມີຄວາມສຳຄັນອີກ ປາກົດຢູ່ໃນທຳມະນູນສົງລາວ ທີ່ຈະຕ້ອງຝຶກອົບຮົມພະສົງໃຫ້ເປັນພະສະມະນະທູດໃຫ້ຫຼາຍ ໃຫ້ໄດ້ທັງປະລິມານ ແລະ ຄຸນນະພາບ ເພື່ອໄປເຜີຍແຜ່ພະພຸດທະສາສະໜາ ບໍ່ແມ່ນແຕ່ຕ່າງປະເທດ ແລະ ທັງໃນ ແລະ ຕ່າງປະເທດ. ທັງໃນປະເທດ ໝາຍເຖິງພາຍໃນປະເທດເຮົາເອງ ແລະ ໄປເຜີຍແຜ່ພຸດທະສາສະໜາຢູ່ຕ່າງປະເທດ. ການໄປເຜີຍແຜ່ພຸດທະສາສະໜາໃນຍຸກປັດຈຸບັນ ມັນບໍ່ແມ່ນແຕ່ຄຳສອນຂອງພະພຸດທະເຈົ້າຢ່າງດຽວ, ມັນມີຮີດຄອງ ປະເພນີ ເອກະລັກ ສັນຍະລັກ ແມ່ນບໍ່? ອັດຕະລັກຂອງຊາດໄປພ້ອມ ຕ້ອງໄດ້ທຳໜ້າທີ່. ເພາະສະນັ້ນ ຫຼັກສູດວິຊາທີ່ໃຊ້ໃນການອົບຮົມຈຶ່ງມີເຖິງ 13 14 ວິຊາ. ຂ້ານ້ອຍ ມັນບໍ່ແມ່ນມີແຕ່ວິຊາທຳມະວິໄນ ພຸດທະປະຫວັດ ປະຫວັດສາດ ພຸດທະສາສະໜາ ຫຍັງຕ່າງໆ, ມັນຍັງມີທັງວິຊາວິຈິດສິນ ນະໂຍບາຍພົວພັນຕ່າງປະເທດຂອງພັກຂອງລັດ ການທູດ ປະຊາຊົນ ອີ່ຫຍັງຕ່າງໆ ເຂົ້າມາ ເພື່ອເຮົາຈະໄດ້ຮູ້ ໜຶ່ງ ນະໂຍບາຍການຕ່າງປະເທດຂອງພັກຂອງລັດ, ສອງ ກໍຮີດຄອງປະເພນີວັດທະນະທຳ ແລະ ໂຕເປັນຫຼັກກໍຄືວຽກເຜີຍແຜ່ພະທຳຄຳສັ່ງສອນຂອງພະພຸດທະສາສະໜາ. ເພາະສະນັ້ນ ພະສະມະນະທູດຈຶ່ງມີຄວາມສຳຄັນເປັນຢ່າງຍິ່ງ ຕັ້ງແຕ່ອະດີດຈົນເຖິງປັດຈຸບັນ ໃນການດຳລົງຢູ່ຂອງພະພຸດທະສາສະໜາຕະຫຼອດໄປ. ກໍຂໍນ້ອມນະມັດສະການ ແລະ ກໍຂໍຈະເລີນພອນ.